ປອດໄພແລ້ວ. ອັນນີ້ຄູບາອາຈານເພິ່ນໂຊເລນຳກັນເນາະ. ການຈາລິກກະມ່ວນແບບນີ້ລະ ໄປນຳກັນຫຼາຍໆ ໂດຍ. ປ່ອຍມາວາງ. ມາຊົມທິວທັດທຳມະຊາດທີ່ຍັງເຫຼືອຢູ່. ເມື່ອວານນີ້ກໍເລີຍໃສ່ຕົວນີ້ດັນຊອຍເດ້. ໂອ້ຍ ໜັກເລີຍຫັ້ນນະ. ອາຈານ ຖ້າຂ້ານ້ອຍນີ້ບໍ່ຜ່ານຫັ້ນນະ ໄມ້ຄັນເຖົ້າມັນສັ້ນໂພດ ເວລາເຮົາໄປ ເຮົາຊິໂດດລົງຂຶ້ນລົງນີ້ ມັນສຸດແລ້ວນະຂ້ານ້ອຍ. ຖ້າມັນຍາວໆນີ້ ເຮົາຍືດໄດ້ ໂດຍ ຍືດ. ລຸ້ນນີ້ ລຸ້ນນີ້. ເອົາຕົວນີ້ວ່າເປັນບໍ່? ເວລາເຮົາລົງພູນີ້ ວ່າລາງເທື່ອມັນອັນເດເນາະ ມັນບໍ່ຈັກວ່າຊັ້ນນະ ມັນຕ້ອງຍືດໃສ່ ຕ້ອງປ່ອຍ. ໂອ້ ມື້ນີ້ນີ້ເລດຂະໜາດເລີຍມື້ນີ້ 10 ໂມງລະ ເລດສຸດໆເລີຍມື້ນີ້. ໜຶ້ງເຂົ້າ. ເກັບຢູ່ເດ້ອາຈານ. ເຮົາບໍ່ທັນໄດ້ເກັບເຕັນຢູ່. ເຂົາເຈົ້າເຮັດວຽກເດ້ເນາະ. ຫາເກັບຜັກຢູ່. ໂອ້ ໝາກສານມື້ວານນີ້ຍັງບໍ່ດອກປານໃດ ມື້ນີ້ຄືເຕັມລະ. ຜູ້ໃດໄປກ່ອນເນາະ ໄປເບິ່ງນ້ຳກ່ອນເນາະ ໃຜເນາະ. ບໍ່ມີແລ້ວ ເຂົາວ່າຊິ. ໂອ້ ສົ່ງມາໄວ ໄປເບິ່ງນ້ຳກ່ອນ. ຄົນທີ່ຮູ້ທາງນີ້ ໜຶ່ງ ຈານຈິດ ສອງ ພໍ່ ພິມພອນ ພອນ ແລ້ວກໍໃຜອີກ ຈັນຊຽງດອນແດ່. ອາຈານນີ້ເດ້ກໍຮູ້ນີ້ ຕະກີ້ອາຈານກໍໄດ້ປານນັ້ນດີແລ້ວ. ອາຈານເຮັດໄດ້ ລອງເບິ່ງ. ອອກກຳລັງກາຍ. ໂອ້ ໄດ້ເສີຍເວີຍ. ປະມານ ໄດ້ຊ່ຳນີ້ເຕັງນະ. ບໍ່ຄາຫຍັງວ່າຕິ ຄາຂີ້ໂພນບໍ່? ປວດເຂົາໜ້ອຍ ປວດແຕ່ຂານີ້ແຫຼະ ຕົວອື່ນຄາແດ່ເບິດ ມີແຕ່ຂາປວດ. ເດ້ ອາຈານເພິ່ນ ອາຈານມະຫາເພິ່ນກໍອອກກຳລັງກາຍແລ້ວເດ້. ພໍດີຊິໄປບັງລາເທດ ພໍດີຊື້ບັງລາເທດນີ້ ຫຼັງມານີ້ໃຊ້ແຕ່ເກີບອິນເດຍ ຊື້ມາແຕ່ອິນເດຍ ຈອງໄວ້ເລີຍ. ໂອ້ ນີ້ຫວາ? ແມ່ນ ຊື້ມາຊ້ອນໄວ້. ໂອ້ 2-3 ປີມານີ້ກໍໄປອິນເດຍ ແລ້ວຊື້ເກີບອິນເດຍມາໃສ່ຊ້ອນໄວ້. ຄັນເຂົາໄປເທື່ອໜ້າຝາກ ຄ່າຝາກຊື້ບໍ່? ຊື້ມາໃຫ້ຄູ່ໜຶ່ງ. ມັນແພງເດ້ເນາະ ແພງເນາະ ແພງເນາະ ຂ້າມຍ້ອນ ຄ່າເນາະ ຄ່ານັ້ນຄ່ານີ້ເນາະ. ຂ້າມມະຫາສະໝຸດອິນເດຍເດ້ເນາະ. ໂອ້ຍ ເຄື່ອງບິນເຮົາມັນຜ່ານສີລັງກາບໍ່? ມັນບໍ່ຜ່ານເດ້ເນາະ. ມັນມາ ບໍ່ໄປ ບໍ່ຜ່ານພຸ້ນນະ. ມັນໂຄ້ງກວ່ານັ້ນເນາະ. ຮະ? ສີລັງກາຢູ່ໃຕ້ ບໍ່ຜ່ານ. ໄທກໍເຂົ້າມຽນມາ ມຽນມາແລ້ວກໍຈະຂຶ້ນພູຕົງເຂົາພຸດທະກະຍາ. ໂອ້ ຄືມັນໂຄ້ງໄປທາງພຸ້ນນະ ຄືບໍ່ບິນຕົງຫວາ? ແລ້ວກໍເຂົ້າເລື່ອງພຸດທະກະຍາ. ແທນທີ່ມັນຊິບິນຕົງກໍໄດ້ເນາະ ກັນກະຕ່າຍນີ້ນະ. ມັນບິນທາງມຽນມາ. ໄປໂຄ້ງທາງພຸ້ນ. ມັນມີເສັ້ນທາງມັນຢູ່ເດ້. ທາງເກົາຫຼີນີ້ ເກົາຫຼີນີ້ບິນຜ່ານຫວຽດນາມ ອອກຈາກເກົາຫຼີແລ້ວຂຶ້ນມາທາງໄຕ້ຫວັນ ໄຕ້ຫວັນແລ້ວເຂົ້າມາທາງຫວຽດນາມ ແລ້ວມາເຂົ້າລາວ. ລາວແລ້ວຈະເຂົ້າໄປອິນເດຍ. ບໍ່ ສາຍການບິນເກົາຫຼີລາວຫັ້ນນະ. ອໍ ແຕ່ໄດ້ຍິນວ່າອິນດິໂກ້ມັນຊິເປີດສາຍການບິນກົງນີ້ ມັນຈັ່ງໃດກໍຍັງບໍ່ເຫັນຢູ່ ກໍມິດຢູ່. ເປີດໃສ່ລາວບໍ່? ແມ່ນວ່າປາຍເດືອນມີນາວ່າຊັ້ນ. ອໍ ຍັງມິດຢູ່. ໂອ້ ຖ້າມັນເປີດຄັກເລີຍເນາະ. ເປັນສະເໝືອນໄທຢູ່ໃນປ່າໄດ້ເນາະ. ແຕ່ວ່າເຂົາເຈົ້າບໍ່ມີເຟີສຄລາສເນາະ ບໍ່ມີຊັ້ນເຟີສຄລາສ ມີແຕ່ອັນນັ້ນເຊກັນຄລາສໝົດເລີຍ. ແຕ່ວັນຄລາສນຳດຽວກັນ. ໂອ້ ສັງເກດຢູ່. ຈັ່ງໃດເນາະນີ້? ໂອ້ ເອົ້າ ບໍ່ທັນຊ້ຳ. ໂອ້ ມາ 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 ແນ່ ມາ ຈະມາກິນ. ຈັ່ງໃດ ຈັ່ງໃດ? ເຂົ້າຕາເລີຍເວີຍ. ເອົາ ມຸມ ບໍ່ນີ້ ບ່ອນເກົ່ານີ້ນະ. ເອົາຕາມເພິ່ນກ່ອນ ເອົາຕາມເພິ່ນກ່ອນ. ເອົາ ໄດ້ແບບນີ້ ມີແຕ່ຕາຂ້າງໜ້າ. ກັນບູດ ໜຶ່ງ ສອງ ສາມ. ເອົາ ຍັງບໍ່ເຫັນຜູ້ທີ່ເວີຍ. ຕ້ອງເຫັນຕົ້ນໄມ້ ໂອ້ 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 ສູງສ່ຳຕົ້ນແປກ ຍັງບໍ່ໄດ້ ມາ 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 ເທົ່າໃດບໍ່ໄດ້ໂພດເດີອາຈານ ລາວລົບຖິ້ມນະ ລາວບໍ່ລົບຖິ້ມກໍຢ້ານເຮົາລົງເອົານຳລາວນະ. ຍາມມື້ເຊົ້າເນາະ ກ່ອນຊິອອກເດີນທາງກະຖ້າຄວາມພ້ອມກ່ອນ. ນີ້ ກະເປົາເຮົານີ້ແຫຼະໜັກຄືເກົ່າ ບໍ່ທັນໄດ້ເອົາອອກຈັກຢ່າງເດ້. ແຕ່ຫວັງວ່າຄືຊິບໍ່ປີ້ນນະ ມີແຕ່ລົງທາງດຽວ. ຮະ? ຈັກຄລິບບໍ່? ອາຈານຊິເວົ້າບໍ່? ຂ້ານ້ອຍເວົ້າບໍ່ເປັນ. ມັນ